ສະບາຍດີຄຸນຜູ້ຊົມທຸກທ່ານເນາະ, ພົບກັບຂ້າພະເຈົ້າ ສະຫວັນ ອີກແລ້ວເນາະ. ຂ້າພະເຈົ້າຊິມາຫຼິ້ນເກມ Minecraft EP ທີເທົ່າໃດແລ້ວວະ? ຟິດຈື່ບໍ່ EP ທີເທົ່າໃດ? 4 EP ທີ 4 ເນາະ. ຂະໜາດຍັງຈື່ບໍ່ໄດ້ນີ້. ເຈັດເຫຼັກລະ. ຄັ້ງນີ້ເຮົາເອົາເປັນ 8 ນາທີລະ. ຄັ້ງກ່ອນນີ້ມັນ 5 ນາທີ ມັນໄວເກີນໄປ. ເອົານີ້ໄປເຜົາ ໃສ່ພິກແອັກເລີຍ. ເປັນຈຶກຫຍັງບໍ່ວະ? ໃຊ້ເຕົາເຜົາກ່ອນເລີຍ. ພໍ່ ຄຸນຊອກເຫຼັກອີກໄດ້ບໍ່ອັນໜຶ່ງ? ບໍ່ໄດ້. ນີ້ກໍຫາຕໍ່ ນີ້ຢູ່ໃນເມືອງຕໍ່. ຂໍອະໄພ. ບໍ່ວ່າ. ເອີ ໄດ້ເຈີແລ້ວ ເຈີຖ່ານພ້ອມ. ເຊັດຫຍັງ? ໄປຂຸດລົງໄປເນາະ ວ່າເຮົາຊິເຈີຫຍັງພ້ອມ. ຫຶ? ຄາບອັນນັ້ນກ່ອນ. ເຮົາຄົງບໍ່ເລີກກັບເມືອງອີກເນາະ ພີມຍັງຢູ່ໃນເມືອງຕໍ່. ເອົາເຫຼັກລະ. ຍັງ. ເອີ ເອົາອັນດຽວໜຶ່ງ. ຂຸດໄປ ຊີວິດຂອງນັກຂຸດ. ບໍ່ເຈັບຫຍັງເລີຍ. ຕ້ອງເບິ່ງກ່ອນເນາະວ່າມັນຊິມີຫຍັງບໍ່. ໄປເລິກໆເນາະ. ໂອ້ ເຊັດ ຈິບຫາຍລະ. ວິນ ກະໂດດພ້ອມກັນເດີ. ໜຶ່ງ ສອງ ສາມ. ບໍ່ໄດ້ຊ້ຳ. ໂອ້ ຟິນ ຟິນ ຍັບໄປທາງອັນນັ້ນ ຍັບ ຈັ່ງໃດດີວະ? ເອີຍ ຟິນຢ່າໂດດ ຟິນຢ່າໂດດ. ເອົາ ຢ່າຕີນະ. ຂຸດລົງໄປເລິກອີກກ່ອນ. ເຂົາຮູ້ສຶກວ່າຕ້ອງຂ້າໃຫ້ຈັກຄົນເນາະ. ຍັງມີໂອກາດ. ຂ້າໃຫ້ຈັກຄົນເອົາ. ຢ່າ ຢ່າ. ມັນເຊັດຈັ່ງໃດນະ? ຢ່າໂດດ ເພິ່ນກົດ 10 ກົດ 10. ແລ້ວລົງມາ ເອົາ ເປັນຫຍັງ? ເອີ ເຜົາ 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 ຢ່າຟ້າວເຂົ້າ ຢ່າຟ້າວເຂົ້າ. ເອີ ໄດ້ລະ. ຍັງ. ໄວໆ ໄວ ໆ. ແປັບ ກຳລັງຊິຂຶ້ນ. ໄດ້ລະບໍ່? ດຽວແປັບ ວາງທາງຂຶ້ນໃຫ້ມັນກ່ອນ. ເອີ ມັນ ໄດ້ແລ້ວ. ເອົ້າ ນັ້ນນະ ຮຶບ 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 ນີ້ ຍັງມີຢູ່ຕິດໂຕເດ້. ດຽວມາລະ ໂອ້ຍ ບໍ່ເຫັນເລີຍນະ. ສຳຄັນແທ້ໃນການຂຸດເໝືອງ. ເຮົາບໍ່ເຫັນເນາະ ມີແຕ່ປາກທ່ອນ. ມັນເກີດໄດ້ນີ້ທ່ານ. ມັນໜ້າຈະເກີດ ຫຼືບໍ່ແມ່ນນະ ຕ້ອງໄດ້ໄປເບິ່ງຄລິບຍ້ອນ. ຕໍ່ຫາ ໂອ້ ກົດໄປ ກົດໄປຈົນສຸດເລີຍເນາະ. ກະຖ້າເບິ່ງເນາະວ່າຊິມີເຫຼັກ ຫຼື ໄດມອນບໍ່. ອຸ້ຍ ຕາຍ ຕົກລາວາ. ຂຸດໄປແລ້ວຕົກລາວາ. ມັນເຜົາລະ. ແຕ່ວ່າເຂົາເຜົາຖ່ານນະ. ມັນຄືເປັນດິນ ດິນ. ໂອ້ ຊອມບີ້. ຕາຍລະ. ຕາຍ ແລ້ວ ໄປເຖາະ ໄປພ້ອມກັນ. ເລີ່ມຕົ້ນໃໝ່ເລີຍ. ຄລິບນີ້ດຽວເຮົາຕັ້ງຫຼັກກ່ອນລະ ຫາເຄື່ອງໃໝ່ກ່ອນ. ສຳລັບຄລິບນີ້ເຮົາກໍຂໍຕົວລາໄປກ່ອນເນາະ.